ນອນລົງນະ ນອນນະ. ໄດ້ບໍ່? ເອົາເລີຍນະ ນັ້ນແຫຼະ ເອົາ ໄປ ນັ້ນແຫຼະ. ນັ້ນແຫຼະ ຮຽບຮ້ອຍເນາະ. ຄ່າຊ່າງເຮັດທັງລຸ່ມເນາະ ລວມເບິດທັງເທເພິ່ງເທພື້ນເນາະ ລວມເບິດເລີຍພີ່ນ້ອງເອີຍ. ເອົາ ນັບເບິ່ງກ່ອນເດີ ໃຫ້ເຈົ້ານັບ ເພາະວ່າເຮົານັບມາແລ້ວ. ໂດຍ ຂອບມຸກຂອບໃຈຫຼາຍເດີຊ່າງເດີ ຂອບໃຈຫຼາຍເນາະ. ຮະ ພີ່ນ້ອງເອີຍ ເອົາ ມື້ນີ້ກະຊ່າງເພິ່ນໄດ້ເກັບລາຍລະອຽດຫຍັງຮຽບຮ້ອຍແລ້ວເນາະ ທາງເຮືອນນ້ອງວິ ພີ່ນ້ອງເອີຍ. ຍັງເຫຼືອແຕ່ອັນນີ້ພີ່ນ້ອງເອີຍ ເທພື້ນໜ້ອຍດຽວຫັ້ນແຫຼະ. ບ່າວບຸນກໍຊື້ປູນມາສອງກະສອບເນາະ ສອງສອບ ສອບລະ 80,000 ກີບພີ່ນ້ອງເອີຍ. ແຕ່ວ່າຊາຍນີ້ ທາງອາຈານລາວເບິ່ງເຮືອນບ່າວເອັດເພິ່ນແລ້ວນີ້ ບໍ່ມີ ມີແຕ່ແຮ່ພີ່ນ້ອງເອີຍເນາະ. ວ່າຊິໃຫ້ໄປໃສ່ຈັກສາມສີ່ລໍ້ໜຶ່ງດອກພີ່ນ້ອງເອີຍ ມັນບໍ່ຫຼາຍດອກເນາະ. ແຄ່ໜ້ອຍນັ້ນ ກວດໆ ໜ້ອຍໜຶ່ງກະເບິດແຫຼະ. ຍາກແທ້ເດ້ ມັນໜ້ອຍນີ້ພີ່ນ້ອງເອີຍເນາະ. ປູນນີ້ຍັງຫາຊື້ໄດ້ຢູ່ ຢູ່ໃນຮ້ານມັນ ແຕ່ວ່າໂຕອັນມັນໜ້ອຍພໍດີກະເທີນນີ້ພີ່ນ້ອງ ຊິຫາໃສ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ມື້ນີ້ກະພໍດີລະ ມີແຕ່ຊິເອົາປູນໄປໄວ້ຫັ້ນ ແລ້ວກະຊິຈ່າຍເງິນຄ່າຊ່າງເພິ່ນເລີຍພີ່ນ້ອງເອີຍເນາະ ເພາະວ່າເພິ່ນເຮັດເສັດສິ້ນສົມບູນເລີຍພີ່ນ້ອງເອີຍເນາະ. ຈ່າຍເງິນຄ່າຊ່າງຄ່າຫຍັງຫັ້ນແຫຼະພີ່ນ້ອງເອີຍ. ທີແລກວ່າຊິໃຫ້ທາງຕຳຫຼວດເພິ່ນໄປຈ່າຍ ບໍ່ສະບາຍ ເຈັບຫົວໜ້ອຍໜຶ່ງ ກໍເລີຍອາດຈະໄປຈ່າຍແທນເນາະ. ໄປຊະພີ່ນ້ອງ ດຽວເອົາປູນໄປລົງພຸ້ນແຫຼະເນາະ. ເພິ່ນເຮັດຫຍັງໄດ້ແອດໆ ຢູ່ນະບໍ? ຮະ ເພິ່ນເຮັດຫຍັງແອດໆ ນະ? ໂອ້ ໄປໆ ດຽວຂັບລົດໄປພຸ້ນກ່ອນ. ໂຕ ເອົາເນາະ ອຶບ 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 ໂຕ ຄວັນກຸ້ມ ເຮັດຕຽງບໍ່? ຄັກໄດ໋ເນາະ. ເລົາຄັກອີ່ຫຼີເນາະ. ເອົາ ໃຫ້ສັ່ງໃຫ້ເຮັດນີ້ບໍ່ ຈັນບໍ່? ແມ່ນແລ້ວ. ໂອ້ ເພິ່ນສັ່ງໃຫ້ເຮັດດຳເນີນການເລີຍ. ມື້ວານນີ້ບ່າວບຸນຖາມຢູ່ພີ່ນ້ອງເອີຍ. ເທົ່າໃດ ເທົ່າໃດ ອັນຄ່າມື? 600,000. 600,000. ໂອ້ ຄັກເດ້ ໄມ້ແປ້ນຢ່າງດີເນາະ. ບໍ່ໄດ້ອ່ອນ ບໍ່ໄດ້ນັ້ນເດ້ນີ້ນະ. ອັນນີ້ຄືຄ່າມືເນາະ 600,000 ແຕ່ວ່າໄມ້ຕອກຂອກຕານີ້ຢູ່ໃນນີ້ເບິດເນາະຊ່າງ. ຊາຍເຮັດຈັ່ງໃດບຸ ມັນບໍ່ມີເນາະ. ຄຳວ່ານັ້ນກະມີຊິ ນີ້ແຫຼະກະນຳ ຂໍໄປເອົາກ່ອນເນາະ. ສະບາຍດີອ້າຍໂບ. ໂດຍ ສະບາຍດີ. ໄປໃສມາ? ບໍ່ເຫັນຫຼາຍມື້ໃດ. ໄປທາງໄຮ່. ຮະ? ໄປທາງໄຮ່. ທາງໄຮ່? ໂດຍ. ທາງໄຮ່ຢູ່ໃສ? ທາງໄຮ່ຢູ່ພູພຸ້ນ. ທາງໄຮ່ຢູ່ພູ. ໂດຍ ຈ່ອຍໆ ເນາະ. ຮະ? ຈ່ອຍໆ ເນາະ ເຮັດ ຈ່ອຍບໍ່? ເນາະ ເຮັດວຽກຕອດ ເຮັດວຽກຫຼາຍ. ໂດຍ ໄດ້ຈ່ອຍ. ໂດຍ ມື້ນີ້ກໍວ່າໄປລະ ບ່າວຈັນແບບໃຫ້ແລມໂບຢູ່ເດີ ມື້ນີ້ລະກໍຢູ່. ອໍ ບ່າວຈັນວ່າໃຫ້ແລມໂບຢູ່. ໂດຍ. ຊັ້ນແລມໂບບໍ່ຢູ່. ແລ້ວເຂົາມີແລມໂບບໍ່ຢູ່ ໄປຕະຫຼອດ. ແລມໂບໄປເອົາຊາຍຢູ່ຫ້ວຍໄດ້ບໍ່? ໄດ້. ຮະ? ໄດ້. ໄດ້ເນາະ. ໂດຍ. ຢູ່ໃສ ຢູ່ນີ້ບໍ່? ໂດຍ ຢູ່ນ້ຳເຊນີ້ໄດ້. ຈັກສອງສາມສອບເນາະ. ໂດຍ ປະມານຫ້າລໍ້ບໍ່? ກໍໄປໃສ່ລົດລໍ້ ເອົາມາແລ້ວໄປໃສ່ລົດຈັກ. ເຮັດໄດ້ ມັນບໍ່ມີເນາະ. ໂດຍ. ພໍໄດ້ແກ້ໄຂໜ້ອຍດຽວນີ້ນະນີ້ ປູນນະ ເຮົາຊື້ມາແລ້ວນີ້ສອງສອບ. ໂດຍ. ຊື້ມາໃຫ້ເທນີ້ໄດ້ນີ້. ໂດຍ. ຊາຍນະມັນບໍ່ມີ. ໂດຍ. ເຮົາເຫັນເພິ່ນຖອກໄວ້ຢູ່ທາງ ວ່າຊິໄປຫາລັກເອົາ ຢ້ານຖືກຈັບ. ຖ້າຈັບໄດ້ລະຖານ ໂອ້ ໃຊ່ລະ. ຮະ? ໃຊ່ໝູ່ລະ. ໂດຍ ແລ້ວເບິດຄັກແລ້ວບໍ່ຊ່າງ? ໂດຍ. ອັນນີ້ນະ ລາຍລະອຽດໝົດແລ້ວເນາະ. ແລ້ວກໍຍັງເດີນີ້ເກັບຕອກເກັບຕົກນີ້ກະ ອໍ ມັນມີຊາຍກໍຖືວ່າອັນນັ້ນແລ້ວ ມີຊາຍກໍແລ້ວແລ້ວເນາະ. ແມ່ນ. ມີແຕ່ໃຫ້ອ້າຍລຳໂບ້ໄດ້ ພໍໄດ້ແກ້ໄຂກ່ອນເດີ. ໂດຍ. ເຮັດຈັ່ງໃດຊະເນາະ. ໂດຍ. ມັນຂະມັງແລ້ວເດ້ນີ້ນະ ນີ້ເພິ່ນເອີ້ນວ່າຂະມັງເນາະ. ໂດຍ ຂະມັງແລ້ວ ຂະມັງຂອງແທ້ ຈຳເປັນແລ້ວນີ້ນະ. ໂດຍ. ອັນນີ້ຊິເຮັດແບບໃດນີ້ນະ ເຮັດແບບໄມ້ຜະໜັງບໍ່? ເຮັດ ມັນກໍໂຕນີ້ເທິງຫົວສະບາຍ ບໍ່ຢ້ານໝອນຕົກ. ບໍ່ໃຫ້ໝອນ ອໍ ອັນນີ້ໄດ້ເຮັດໄມ້ຜະໜັງຂຶ້ນພ້ອມບໍ່ ຫຼືວ່າແນວໃດ? ບໍ່ມີເນາະ. ແບບນີ້ເລີຍບໍ່? ແມ່ນ. ແບບນີ້ ບໍ່ ເພິ່ນກໍຊິບໍ່ກິ້ງປານໃດຕິເນາະ. ໂອ້ຍ ກໍຊິເອົາຫຍັງໄປກິ້ງ. ແມັດເທົ່າໃດນີ້ນະ? ແມັດ 5 ບໍ່? ອັນນີ້ບໍ່? 2 ແມັດ. 2 ແມັດບໍ່ນີ້ນະ? ແມ່ນ. ໂອ້ ກໍຈະແມ່ນວ່າແນວວ່າແມັດ 50 ມັນກໍຊິບໍ່ອັນນັ້ນ ຄົນປົກກະຕິມັນຢູ່ໃນ 2 ແມັດຢູ່ແລ້ວ 2 ແມັດກວ່າໆອີກນະ. ອໍ 2 ແມັດ 2 ແມັດ 20 2 ແມັດ 2 ເຊັນເລືອກແລ້ວຫັ້ນ. ໂດຍ. ຄົນກໍຄົນມັນກໍຊິບໍ່ສູງກະເດຍກະດໍ ທາງກວ້າງເດ້? ທາງກວ້າງນີ້ປະມານແມັດປາຍ. ກວ້າງແມັດ 7 ເນາະ. ໄດ້ແລ້ວ ແມັດ 70 ພໍດີພີ່ນ້ອງເອີຍ. ໜັກເດ້ເນາະ. ໜັກເຕີບຫັ້ນແຫຼະ. ມັນແປ້ນ ບໍ່ຄືອັນເຮົາຊື້ມາແບບ ໄມ້ ບໍ່ໄດ້ເຫຼົາອັນນັ້ນນະ ໄມ້ຂີ້ກະຕູດກະຕີດ. ຈົວຕ້ອງນັ້ນເລີຍ ແຕະເຮົາ ໄດ້ ແຕະເຮົາ ນີ້ ຕໍ່ເອົາຢູ່ນີ້ ດຽວຈະໄປເອົາເຊນີ້ ຢູ່ນີ້ ນຳບໍ່ທິດເຮືອນລະເພື່ອງ. ໂອ້ ເຮົາເປົ່າເຮົາ. ໂດຍ ເອົາຢູ່ນີ້ບໍ່? ເອົາຢູ່ນີ້ ເຊນີ້ບໍ່? ນີ້ໆ ນະ ບ່ອນຂ້າງເຮືອນເຂົາກໍມີນະ. ອໍ ໂດຍ ໂອ້ ເປົ່າໆ ກັນເຮົາ. ເອີ ນັ້ນນະ ມັນງ່າຍລື່ນ ແກ້ລົດເອົາ. ໂດຍ ເອົາພໍໄດ້ແກ້ໄຂກ່ອນເນາະ. ເອີ ໂດຍ ມັນ ໂດຍ ມັນດົນແລ້ວເຮົາຈຶ່ງເທ ແລ້ວມັນກໍຊິຍະຈາກກັນໄດ໋. ແມ່ງອັນນີ້ນະ ເນາະ. ເອົາ ອັນນີ້ມີແຕ່ອັນເຮັດໂຕນີ້ເລີຍແມ່ນແລ້ວບໍ່ນີ້? ແມ່ນລະ ຈົບຮຽບຮ້ອຍເນາະ. ອໍ ເອົາ ຮຽບຮ້ອຍ ມີແຕ່ຕັດບັດນີ້ເນາະ. ຕັດອັນນີ້ແລ້ວກັນແມ່ນຈົບ ພີ່ນ້ອງເອີຍ. ເອົາ ອ້າຍລະໂບະ ແບກປູນລົງແດ່ສາເຮົາມາ. ໂດຍ. ເອົາປູນລົງກ່ອນ. ຈົນຈ່ອຍແລ້ວວ່າເນາະ. ນັ່ງຕະຫຼອດເລີຍ. ເອີ ເນາະ. ໂອ້ຍ ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ໄດ້ຫຍັງກິນມື້ນີ້? ກິນຫອຍ. ກິນຫອຍ. ໂດຍ. ໂອ້ຍ ມີວິຕາມິນໄດ໋ກິນຫອຍນະ. ເອົາ ສອງກະສອບ ມັນດອກບໍ່ຫຼາຍດອກ. ໂດຍ. ເນາະ. ໂດຍ. ປູນເຊື່ອ ພີ່ນ້ອງເອີຍ. ອ້າຍລຳໂບ້ນີ້ໜັກເບົາເອົາສູ້ ພີ່ນ້ອງເອີຍເນາະ. ມາພີ່ ລົດໄປຫຍັງ ພີ່ໄດ້ ເພາະວ່າເພິ່ນຊິເທພີ່ຢູ່. ໄວ້ຕາລາງໂລດນີ້. ເອີ ມັນກໍບໍ່ຫຼາຍດອກ ຊາຍກະເນາະ. ໂດຍ. ນີ້ມັນຈະນີ້ຊິ ເພາະວ່າເຮົາກໍໃສ່ແຮ່ຫຼາຍເອົາ. ໄດ້ປະມານ ທາງນີ້ເພິ່ນເຮັດຕຽງເນາະ. ນ້ອງວິໄປໂຮງຮຽນເນາະ? ໂດຍ ໄປໂຮງຮຽນລະ. ໄປ ໄປ ຮຽບຮ້ອຍ ຕຽງເນາະ. ຮຽບຮ້ອຍ ຮຽບຮ້ອຍແລ້ວ. ງາມເນາະ ແລມໂບ້ເນາະ. ໂດຍ ງາມ ຄັກເນາະ. ໂດຍ. ເນາະ ບັດນີ້ເພິ່ນຊິລົງມານອນເບິດຄູ່ຄົນບໍ່ຕາລາງນີ້? ໂດຍ ນອນຄູ່ຄົນນະ. ເປີດດູ ໃສ ມັນລັອກຂ້າງໃນບໍ່ຈັກ. ເອີ ຢ້ານລະລັອກຂ້າງໃນ. ໂອ້ ຕູ້ເຢັນ. ໂດຍ. ເປີດແລ້ວບໍ່ ສຽບແລ້ວບໍ່? ບໍ່ ຍັງ. ຍັງບໍ່ໄດ້ສຽບບໍ່? ໂດຍ ຍັງບໍ່ສຽບ. ໂອ້ ເປີດຮ້ານຄ້າຂາຍຂະໜົມໄດ້ເລີຍເດ້ນີ້ເນາະ. ນີ້ ເບິ່ງ ໂອ້ ພີ່ນ້ອງເອີຍເນາະ. ໂດຍ. ເອົາງູໃສ່ຊັ້ນ. ໂດຍ. ໄດ້ເດີ. ໂດຍ ໂດຍ ໂດຍ. ຊ່ແຕງໂມເລີຍນີ້. ໂດຍ. ໂອ້ ໂດຍ ໂດຍ ຕູ້ເຢັນໃໝ່ພີ່ນ້ອງເອີຍ. ບໍ່ຈັນເພິ່ນຊື້ມາວານເນາະ. ໂດຍ. ເອົາ ເອົາ ນອນຕາລາງມັນກໍສະດວກສະບາຍບັດນີ້ເນາະ. ໂດຍ. ພີ່ນ້ອງເອີຍ ເຢັນນີ້ອາກາດ ມັນກໍເຢັນພ້ອມເນາະ. ໂດຍ. ມັນບໍ່ຄືຢູ່ເທິງເດ້ ຢູ່ເທິງມັນຢາກຮ້ອນສັງກະສີເນາະ. ໂດຍ. ອັນນີ້ຖືວ່າບໍ່ຮ້ອນ ຕຽງຍໍເຂົ້າໄດ້ຢູ່ເນາະ. ໂດຍ. ເຮີ້ຍ ຍັງບໍ່ເຂົ້າເລີຍ. ຮະ? ຄິດວ່າບໍ່ເຂົ້າເລີຍ. ເພິ່ນເຜື່ອໄວ້ຢູ່ຕິ ເຂົ້າຢູ່ ເພິ່ນຕ້ອງອຽງເຂົ້າເນາະ. ດຽວນີ້ແຫຼະ ເພິ່ນແລ້ວ ດຽວເພິ່ນຊິຍໍເຂົ້າເລີຍເນາະ ລອງເບິ່ງ. ຍໍເຂົ້າເລີຍເດ້ເນາະ. ເບິ່ງດູພີ່ນ້ອງເອີຍ. ຫຼົບຫຼ່ຽມມັນເລີຍເນາະ ຂ້າງມັນນະ ຂ້າງມັນກໍຫຼົບຫຼ່ຽມມັນໂລດ. ຫຼົບ ຫຼົບຫຼ່ຽມພໍມັນບໍ່ເກາະນະ. ຫຼ່ຽມມັນຫຼົບ. ແจ๋ວ. ງາມເສີຍບາດນີ້ເນາະ. ຫຼົບຫຼ່ຽມມັນ ຄັກໆໆໆ ບາດນີ້ເນາະ. ຂ້າງນີ້ເດ້ ຂ້າງນີ້ນຳບາດ. ມັນຈະຫຼ່ຽມມັນ. ໄດ້ລະ ໂອເຄ ງາມ. ໂຕ ຮຽບຮ້ອຍເນາະ. ຮຽບຮ້ອຍ ມີແຕ່ເຂົ້າໃນ ມີແຕ່ເຂົ້າໃນບາດນີ້. ມາ ລົມຢູ່ບໍ່? ໄດ້ວັດຮຽບຮ້ອຍແລ້ວຕິ? ຈິວ່າ ມີແຕ່ງ່ຽງເຂົ້າ ງ່ຽງເຂົ້າແລ້ວເນາະ. ມາ ສາມຄົນໄດ້ຢູ່ດອກເນາະ. ໄດ້ຢູ່ດອກ ໄດ້ຢູ່ ໄດ້ຢູ່. ອ້າຍແລມໂບ້ ອັນນີ້ ເອົາ ພີ່ນ້ອງເອີຍ ຕຽງນອນເນາະ. ປັດກ່ອນກໍໄດ້ ນີ້ ງ່ຽງໃຫ້ຂີ້ເຫຍື້ອອອກ ຢ້ານວ່າມັນເສຍຢູ່ໃນ. ກັນຟອຍຢູ່ໃສ? ກັນຟອຍຢູ່ເທິງພຸ້ນ. ຫຳ ຂຶ້ນໄປເອົາກັນຟອຍໂລດຢູ່ເທິງໄປ. ປັດໆກ່ອນ ງ່ຽງເຂົ້າ. ຕັ້ງມຸມໃດ? ມຸມພີ້ບໍ່ ຫຼືວ່າມຸມທາງໜ້າຕ່າງນີ້ບໍ່? ທາງໜ້າຕ່າງນີ້ມັນຈັ່ງອັນລົມອັນນັ້ນນະເນາະ ເວລານັ້ນເນາະ. ເພາະວ່າປ່ອງນີ້ມັນຊິບໍ່ຖືກລົມເນາະ ເພາະວ່າປ່ອງນັ້ນມັນເປີດໄດ້ທັງນີ້ທັງນັ້ນນຳ. ສະບາຍແລ້ວບາດນີ້ພີ່ນ້ອງເອີຍເນາະ ຂຶ້ນລົງກໍສະດວກສະບາຍ. ເອົາ ໄປ ຕ້ອງງ່ຽງໆ ນອນລົງ ນອນລົງແລ້ວ ນອນນະ. ຊ່ຳມັນເຂົ້າບໍ່ໄດ້. ໄດ້ບໍ່? ຍໍໆ ຕີໄປເຂົ້າມາແມ່ ອັນຕະລາຍນະ. ຕູດເອົາອັນນີ້ ວິດຢູ່ຕິ? ວິດຢູ່ ວິດຢູ່ແລ້ວເນາະ. ໃຫ້ເຈົ້າໄປຢູ່ພຸ້ນນະ ມັນຈະ ມັນບໍ່ເຂົ້າໃຈນະ ໝໍ ມັນແຮງ ມັນແຮງຢູ່ ໝໍນະ ແຕ່ວ່າມັນບໍ່ເຂົ້າໃຈ. ຄວາມແຮງນະແຮງບໍ່? ໂອ້ຍ ອຶບ ໂອ້ຍ ດຽວໜ້ອຍດຽວ. ໃຫ້ໂຕມາຢູ່ທາງນີ້ບິດ ນີ້ຈະຈັບ ບໍ່ ນີ້ຈະຈັບຕີນພຸ້ນນະ ມັນຈະຍໍໄດ້ ນີ້ບໍ່? ບໍ່ ນີ້ຕີນຂ້າງໆ ມານີ້ ຢູ່ນີ້ບໍ່? ເອົາເລີຍ ນັ້ນລະ ເອົາ ໄປ ນັ້ນລະ ຮຶບ ມືເດີ ວາງກ່ອນນະ. ໄດ້ຢູ່ ໄດ້ຢູ່ເນາະ. ໃຫ້ບາດນີ້ ຕ້ອງໄປອີກ ໄປເຫັນວິດຕູ້ເຢັນ ເຮົາຈັ່ງ ເຂົ້າອີກ. ໃຫ້ເຈົ້າບັງຄັບເດີ ກະຕີຕີນມັນເດີ. ຢ່າມັນແຫ້ງຕີນໂຕນີ້. ບໍ່ ໂຕບໍ່ອັນນັ້ນກະຢ່າ ໂຕຢ່າຖ່ວງ. ດຽວນີ້ຖ່ວງນ້ຳໜັກບໍ່ໄດ້ ຈະເອົາຂຶ້ນລົດ. ນັ້ນແຫຼະ ຮຽບຮ້ອຍເນາະ. ຕູດຂຶ້ນບາດນີ້ ເຮີ້ຍ ຄັກປານຫຍັງເນາະ ບໍ່ຕ້ອງຫ່ວງພີ່ນ້ອງເອີຍ ສະບາຍ ສະບາຍບາດນີ້. ຮຽບຮ້ອຍເນາະ ຕຽງນອນພີ່ນ້ອງເອີຍ ຄັກໆໆ ເຢັນຈ້ອຍ ໆ. ຕຽງຊື້ພຸ້ນເດ້. ໂອ້ ງາມ ຕຽງຊື້ຍັງບໍ່ໄດ້ໄດ້ເດ້. ເອົາ ອັນນີ້ລາວ ນີ້ແຫຼະ ແຕ່ກະສ່ຳນີ້ເຮົາຈະຊິຍ່າງໄດ້. ພໍດີຍ່າງ ພໍດີແລ້ວ ຖືກແລ້ວ. ພໍດີຍ່າງ ບໍ່ໄດ້ແລ້ວນີ້ນະ ອັດ ປະຕູບໍ່? ອັດປະຕູບໍ່ໄດ້ບາດນີ້. ເອົາ ກະເຮົາອັດແລ້ວກະບໍ່ເປີດກະໄດ້ ຖ້າວ່ານັ້ນກະໃຊ້ຂ້າງດຽວເນາະ. ມີແຕ່ປິດຕົວນັ້ນແລ້ວກະ ໂດຍ ໄຂພໍແຕ່ລົມເຂົ້າ ພໍຕູ້ເຢັນເຂົ້າມາ. ສະແມ່ນວ່າແນວວ່າຊິຍ້ອນໂພດ ເພາະມັນຊິສັ່ນໂພດຕິ. ມັນຊິສັ່ນເນາະ. ອັນນັ້ນຍັງວ່າຢູ່ເດ້. ເອົາມາກ່ອນ ເອົາມາກ່ອນ. ຫຼືວ່າເອົາມາໃນໃຈກາງຄືແບບນີ້ບໍ່ ໃຈກາງ ເພາະມັນ ໃຈກາງ ຄືຊິບໍ່ມີ ຄື ແບບວ່າ ຄືວ່າຄືຊິບໍ່ມີເນື້ອທີ່ອີກບາດນີ້ເນາະ. ມັນບັດຖ້າວ່າກາງໂພດມັນກະຊິ ກາງບໍ່ໄດ້ ເຂົາບໍ່ໃຫ້ນອນເພິ່ນ. ກະຜິດນີ້ ກະແບບວ່າຜິດນີ້ ກະເພິ່ນບອກໃຫ້ເຮັດສອງປະຕູ ໜ້າທີ່ປະຕູດຽວ ຕົວນີ້ກະໄດ້. ໂດຍ ກະບໍ່ເປັນຫຍັງ ເຮົາກະໃຊ້ປະຕູດຽວກະໄດ້ເນາະ. ເຮົາຕົວນັ້ນປິດ ຊິກມາເລີຍ ປິດໄວ້. ມັນກະ ສົມມຸດວ່າເຮົາເອົາມາຕົວນີ້ກະຊິບໍ່ບິດບໍ່ ເບິ່ງດູ ເອົາມາອີກ ເຮົາດຶງມາ ເອົາເຂົ້າໄປຊິດຕົວນີ້ເລີຍ. ບໍ່ບິດ. ເອົາລອງ ລອງດູ. ບໍ່ບິດ ບໍ່ໄດ້ມັນໄກ. ເບິ່ງ ໄກໆ ພວກຄຸນ ແກ່ໆ ມາພີ້ກ່ອນ. ໄປເລີຍ. ໃຫ້ຫຍັງ ຍັງຕິດຕົວນັ້ນນະ ຍັງຕິດຢູ່. ບໍ່ ຍັງຕິດກົກເສົາ. ລອງເບິ່ງບາດນີ້. ລອງເບິ່ງ. ໂອເຄແລ້ວກະ ໜ້ອຍ ມັນໜ້ອຍດຽວເນາະ. ມັນໄປຍໍບໍ່ໄດ້ແລ້ວ ມັນບໍ່ໄປບໍ່ໄດ້ແລ້ວ. ເອົາແບບນີ້ ເອົາ ເອົາແບບນີ້ໄດ້ ເປີດໜ້ອຍໜຶ່ງກະໄດ້ນີ້ເນາະ. ໂອ້ ໄດ້ຢູ່ດອກນີ້ ບໍ່ຕ້ອງເປີດຫຼາຍ. ໄດ້ ນີ້ ໄດ້ ໄດ້ ໄດ້. ໂອ້ຍ ເອົາສ່ຳນີ້ເອົາ ແຕ່ວ່າຕູ້ເຢັນນີ້ແຫຼະ ມາພີ້ຊະ. ຕູ້ເຢັນບໍ່? ຕູ້ເຢັນຢູ່ຂ້າງພຸ້ນ. ຂ້າງນີ້ກະໄດ້ນະ. ມຸມໃດກະໄດ້. ນັ້ນກະຍັງວ່າ ຕູ້ເຢັນເອົາມາພີ້ໂລດ. ມຸມນີ້ ຕູ້ເຢັນ. ແນວຫ້ອງ ໄດ້ຢູ່ ບໍ່ໃຫ້ມັນຢູ່ມຸມຕົວນີ້. ນີ້ເດ້ ໂອ້ຍ ກວ້າງບໍ່ກວ້າງນີ້. ໄດ້ຢູ່ດອກ ແຕ່ວ່າເອົາອອກ ໄດ້. ໂດຍ ຍ້າຍໄປພຸ້ນບໍ່? ນີ້ຢູ່ບ່ອນນີ້ເລີຍ. ຢູ່ພຸ້ນແຫຼະ ຕູ້ເຢັນມັນຈັ່ງໄດ້. ມັນສະບາຍ ສະບາຍນັ່ງ. ເອົາໄປ. ໂດຍ ນັ່ງສະບາຍເນາະ. ໄປເບິ່ງໂຕະພໍແຮງ ໂຈະພັກພື້ນມັນໄດ້. ເອີຍ ທາງນັ້ນໄປ ມາເລີຍ. ສະບາຍນັ່ງເດ້. ນີ້ ສະບາຍບາດນີ້ ແจ๋ວ. ນັ້ນນະ ໄດ້ຄືເກົ່າເນາະ. ເພາະວ່າ ເອົາງ່າຍໆ ເຮົາບໍ່ໄດ້ ຫັ້ນນີ້ເດ້ ເຮົາເຂົ້າມາກະຊິ ນີ້ແຫຼະ. ໄດ້ຄືເກົ່າ ໄດ້ຢູ່ ໄດ້ຢູ່ ບໍ່ມີບັນຫາພີ່ນ້ອງເອີຍ. ໄປ ຢູ່ແບບນີ້ ຢູ່ແບບທັງປີ ຕິດມັນນີ້ເອົາເນາະ. ບໍ່ ຕິດ ຕິດຝາຕົວນີ້. ສະໝັ້ນວ່າກະຈະໃຫ້ມັນເປັນແບບນີ້ ແລ້ວເອົາຢູ່ຄຽງແບບນີ້ບໍ່ໄດ້ບໍ່? ນີ້ຄຽງຕົວນີ້ ແບບນັ້ນ ໃຫ້ມັນຢູ່ແບບນັ້ນ ສະບາຍ ເຮົາໄຂແບບນີ້. ບໍ່ ຖືກແລ້ວ ອັນນີ້ມັນຢູ່ກັບປະຕູຫຍັງ. ຖືກແລ້ວ ມັນຢູ່ ທີ່ຈິງມັນຢູ່ເຄິ່ງກາງ. ໂດຍ ໂດຍ ເອົາ ບໍ່ຍາກດອກເນາະ ໄດ້ແລ້ວ ເສັດສົມບູນພີ່ນ້ອງເອີຍ. ໃສ ຊ່າງ ແລ້ວເບິດແລ້ວເນາະ ມາພີ້ໄດ້ຊັ້ນ. ໄດ້ເວລາຊຳລະອີຫຍັງ ຊຳລະເງິນນີ້ແຫຼະ ບາດນີ້ເພິ່ນແລ້ວເບິດແລ້ວເດ້ເນາະ. ນີ້ມີແຕ່ຊຳລະບິນເອົາປະແມ່ນໂລດ. ບໍ່ຍາກດອກນີ້ນະ. ລາວບໍ່ຍາກຊ່າງນີ້ນະເນາະ. ດຽວຈັບນີ້ຊື່ພີ່ນ້ອງເອີຍເນາະ. ອີກຢ່າງລາວກະເຮືອນລາວຢູ່ໃກ້ໆເນາະ ຊິໜີໄປໃສໄດ້. ເຮົາບໍ່ຍາກດອກ. ເນາະ ບໍ່ຍາກດອກ. ຮູ້ຈັກນຳເຈົ້າຂອງເຮືອນນີ້ແລ້ວໂລດ ເນາະ. ນີ້ເຈົ້າຂອງເຮືອນລະທ່ານ ໂດຍ ແລມໂບ້ອີສານເພິ່ນນີ້ ເນາະ ລາວເຮັດດີຢູ່ເດ້ພີ່ນ້ອງເອີຍ ລາວເຮັດເທພົງເທພື້ນ ເຮັດອັນນີ້ກໍງາມເນາະ ລາຍລະອຽດລາວເກັບໄດ້ດີຢູ່ ຕໍ່ເຮືອນໃຜບັດນີ້ນະ? ນີ້ແຫຼະ ກໍວ່າຊິເຮັດເຮືອນໃຫ້ນ້ອງແພນ ເຮັດລຸ່ມ ເທພື້ນບໍ່ນີ້ກະ? ຈັກພື້ນຈັກມາຫຍັງກັບເພິ່ນເວົ້ານີ້ ຖ້າເບິ່ງເພິ່ນກ່ອນ ວ່າເພິ່ນໂທມາຫາແຕ່ພຸ້ນ ເບົາຍາວເພິ່ນ ນ້ອງແພນເພິ່ນວ່າ ໂດຍ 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 ນ້ອງວິກໍບໍ່ຢູ່ພີ່ນ້ອງເອີຍເນາະ ເອີ ແລມໂບ້ ແລມໂບ້ ຢູ່ໃສ? ຕໍ່ລົງມານີ້ກ່ອນ ມານີ້ກ່ອນ ຈັກໄປຫາຫຼອກ ແລ້ວມັນບໍ່ຮູ້ຈັກອັນນັ້ນອັນນີ້ ກໍບອກໃຫ້ໄປຊື້ອັນນັ້ນແດ່ ຮະ? ບອກໃຫ້ໄປຊື້ມັນຍັງເຫຼັກຕະປູກໍບໍ່ຮູ້ ແລ້ວ ບໍ່ຮູ້ເຫຼັກຕະປູ ບໍ່ຮູ້ເຫຼັກຕະປູ ໂອ້ ຂະໜາດພາສາດຽວກັນເດ້ນີ້ ບໍ່ ແລມໂບ້ ບໍ່ວ່າເວົ້າພາສາດຽວກັນຍັງບໍ່ຮູ້ຢູ່ ເພິ່ນວ່າເອົາໃຫ້ໂລເຄິ່ງໂລຫາຕັກ ເຄິ່ງໂລ ມັນໄປເອົາໂລເຄິ່ງ ນັ້ນລະວ່າ ເພີ່ມຂຶ້ນອີກຕິ ຈາກເອົາເຄິ່ງໂລ ຈາກເຄິ່ງໂລ ລາວໄປເອົາໂລເຄິ່ງ ເອົາ ລາວເອົາກັບກັນເດ້ເນາະ ມາຊະເນາະ ກະລາວແລ້ວບໍ່ໄດ້ກະມີແຕ່ຊິຈ່າຍເງິນນີ້ແຫຼະນີ້ ຕົກລົງກັນໄວ້ 6 ລ້ານເນາະ ເຈັດ ເຈັດບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ ນີ້ພີ່ນ້ອງເອີຍ ຄ່າຊ່າງເຮັດທັງລຸ່ມເນາະ ລວມເບິດທັງເທເພິ່ງເທພື້ນເນາະ ລວມເບິດເລີຍພີ່ນ້ອງເອີຍ ເອົາ ນັບເບິ່ງກ່ອນເດີ ໃຫ້ເຈົ້ານັບ ເພາະວ່າເຮົານັບມາແລ້ວ ໃຫ້ເຈົ້ານັບລອງເບິ່ງ ເພາະວ່າຕອນອອກຈາກຮ້ານເຮົາກໍບໍ່ໄດ້ຮັບ ບໍ່ໄດ້ນັບ ເອົາ ສອງຄົນເນາະ ເຮັດສອງຄົນ ອາທິດປາຍບໍ່? ຮອດ 7 ມື້ບໍ່? 7 ມື້ເຄິ່ງ ກໍບໍ່ໄດ້ເຕັມ ເຄິ່ງມື້ ມື້ນີ້ມາເຮັດສຽງ ບໍ່ໄດ້ເຕັມທີ່ປານໃດນະ ບໍ່ໄດ້ເຕັມເນາະ ປານໃດ ຕອນນັ້ນກໍສວາຍແລ້ວມາ ຄືອັນນີ້ກໍໃສ່ມື້ດຽວນະ ໄລ່ໃສ່ກັນ ແມ່ນ ໄລ່ມື້ດຽວເລີຍ ໄລ່ມື້ດຽວ ໄລ່ແລ້ວປະມານ 6 ມື້ ຮ້ອນຊ້ຳ ອັນນີ້ ໄຄແດ່ ມັນມີລົມແດ່ເນາະ ມື້ນີ້ໄປສວນບໍ່? ໂດຍ ໄປສວນນີ້ລະ ໄປສວນອີກແລ້ວເນາະ ໂດຍ ແລ້ວທາງໄຮ່ແລ້ວຈັ່ງຂຸດເຈົ້າຂອງແລ້ວ ແລ້ວຢູ່ເຮືອນເລີຍນັ້ນ ເຮັດແຕ່ຢູ່ ເຮັດທາງຢູ່ເຮືອນນີ້ເຊຍ ຈຸບແລ້ວຍັງບໍ່ພໍ ຈຸບແລ້ວຍັງບໍ່ພໍ ເອົາ ເອົາ ຂອບໃຈ ຂອບໃຈ ໂດຍ ນັ້ນກໍບິແບ່ງມາທາງນີ້ກໍໄດ້ເດີ ຮັດຫົວມັນໄວ້ເນາະ ປັນກັນຄົນລະເທົ່າໃດ? 35 35 ເນາະ 3 ລ້ານ 5 ໂດຍ ໂດຍ ຂອບອົກຂອບໃຈຫຼາຍເດີຊ່າງເດີ ຂອບໃຈຫຼາຍໆ ເນາະ ຮະ? ຄ່າຕຽງເດ້ ຄ່າຕຽງ ຄ່າຕຽງ ອີກຜູ້ໜຶ່ງ ເພິ່ນຫັ້ນ ເພາະວ່າເປັນສ່ວນຂອງໃຜຂອງມັນເນາະ ຂອງມັນ ເພາະວ່າເຮົາຮັບຜິດຊອບຄ່າຊ່າງ ເຮົາກໍຈ່າຍສະເພາະຄ່າຊ່າງ ຄ່າຕຽງ ແລ້ວກໍບ່າວຄົນໜຶ່ງ ຈັກບ່າວຫຍັງ ບ່າວຈັນບໍ່? ຈັນ ຈັນ ແມ່ນລະ ບ່າວຈັນ ເທົ່າໃດກໍ 6 ແສນ ນັ້ນລະ 6 ແສນເນາະ ໂດຍ ດຽວເພິ່ນມາ ເພິ່ນທັນໄດ້ມາບໍ່? ຈັກຄືຍັງບໍ່ທັນໄດ້ເຫັນເພິ່ນ ທັນໄດ້ມາເນາະ ເອົາ ພໍດີຫາເອົາຊາຍເດີ ຕັກຊາຍ ກໍພໍດີລະ ໃຫ້ເພິ່ນລົງໄປເອົາຊາຍຢູ່ບ່ອນມາ ໂດຍ ມີແຕ່ໄປເອົາມາໃຫ້ຊ່າງເພິ່ນພໍໄດ້ຕີເຮັດກ່ອນ ໂດຍ ເຫຼືອສ່ຳນີ້ຊື່ເນາະ ແມ່ນ ເຫຼືອບໍ່ໄດ້ຫຼາຍ ເອົາເນາະ ນ້ອງວິກໍຍັງບໍ່ທັນມາເນາະ ໂດຍ ຫາກັນ 10 ໂມງ ພີ່ນ້ອງເອີຍ ໂດຍ ຢູ່ດີມີແຮງ ຂອບອົກຂອບໃຈຫຼາຍເນາະ ມີອີ່ຫຍັງຈັ່ງ ແບ່ງແລ້ວນະ ຮະ ແບ່ງແລ້ວບໍ່? ໂອ້ ກໍແບ່ງກໍງ່າຍຢູ່ດອກ ມັນເປັນຫົວຢູ່ເນາະ ບໍ່ໄດ້ມີເສດ ພໍດີເລີຍ ພໍດີ ພໍດີ ແບ່ງກັນງ່າຍເດ້ ຄົນລະ 3 ລ້ານ 5 ແສນເນາະ ໂດຍ ບັດພໍອັນຕົວຕຽງອີກ ແລ້ວກໍແບ່ງກັນອີກຄົນລະ 3 ແສນບາດນີ້ເນາະ ເອົາຊະ ມີແຕ່ໃນນາມຕາງໜ້າ ມີແຕ່ໃຫ້ອ້າຍລຳໂບ້ເດີ ຝາກຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ທາງພໍ່ໃຈດີເນາະ ທາງພໍ່ຮັກ ໂດຍ ບ່າວບຸນເນາະ ໄດ້ຊົດໄດ້ຊ່ວຍທາງຄ່າຊ່າງເນາະ ເຮັດ ໂດຍ ອັນນ່ານີ້ແຫຼະ ຫ້ອງໃຫ້ທາງແມ່ນ້ອງວິນະ ໂດຍ ກະເບິດສູ່ຄູ່ສູ່ຄົນແຫຼະເນາະ ເຮືອນຫຼັງນີ້ກະບໍ່ໄດ້ວ່າແຕ່ຂອງແມ່ຂອງລູກດອກເນາະ ໂດຍ ເອົາ ໃນນາມຕາງໜ້າໃຫ້ອ້າຍລຳໂບຝາກຂອບບຸນຂອບຄຸນແດ່ເດີ. ຂອບຄຸນເດີ ພໍ່ໃຈດີເດີ ແລະແມ່ໃຈດີເດີ ມາຊ່ອຍຫຼານນ້ອງວິເຮັດໃຫ້ເຮືອນນອນຢູ່ຕາລາງນີ້ເດີ ຂໍໃຫ້ເດີ ແຕ່ນີ້ຕໍ່ໄປໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ສູ່ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ເອົາເນາະ ສູ້ໆ ອ້າຍລຳໂບ ໂດຍ ເນາະ ຈ່ອຍລົງຫຼາຍຢູ່ແລ້ວເນາະ ກໍໄດ້ ໂດຍ ເນາະ ຈະໄດ້ເອົາດິນຊາຍອີກລະ ເອົາດິນຊາຍອີກເນາະ ໂດຍ ກິນເຂົ້າ ໂດຍ ໂດຍ ໄປ ເຮົາໄປປະເດີຊັ້ນເດີ ໂດຍ ໂດຍ ຢູ່ດີມີແຮງ ໂດຍ ໄປ ສະບາຍດີເດີ ໂດຍ ໂດຍ ໄປວຽກຕໍ່ພີ່ນ້ອງເອີຍເນາະ ຮ້ອນເດີ ເອົາ ເອົາ ອັນນີ້ກໍເກັບໄວ້ຈຸໄຟນີ້ເນາະ ນີ້ພີ່ນ້ອງເອີຍ ເຮັດຕຽງແລ້ວແລ້ວເນາະ ມີແຕ່ ແລະ ຫາແນວປົງແນວປູກັນ ຍັບຍ້າຍຊ້າຍສອຍ ລົງມານອນຕາລາງໂລດເດີເນາະ ພັດລົມເອົາລົງມາເນາະ ມັນເສັດສົມບູນເດ້ພີ່ນ້ອງເອີຍເນາະ ຊິໄດ້ເຢັນກວ່ານອນຢູ່ເທິງເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ ບ່າວບຸນກໍຂໍລ່ຳລາໄປພຽງສ່ຳນີ້ກ່ອນເດີຊະເນາະ. ເອົາ ກ່ອນອື່ນກໍຂອບບຸນຂອບຄຸນທາງພໍ່ໃຈດີເນາະ ທາງພໍ່ຮັກບ່າວບຸນ ຂໍໃຫ້ພໍ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ທາງພໍ່ໃຫ້ມາສ່ຳໃດກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີພໍ່ເດີເນາະ. ເອົາ ສຳລັບມື້ນີ້ບ່າວບຸນກໍຂໍລາກ່ອນ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີ ໄປ.